ປະກາດ ປະກາດ! ຂ່າວດີສຳລັບນ້ອງໆນັກຮຽນ ແລະ ຜູ້ທີ່ມັກຮັກທາງດ້ານສິລະປະ ທີ່ມີຄວາມໃຝ່ຝັນຢາກເປັນນັກສິລະປິນ, ນັກວິຊາການດ້ານສິລະປະ ແລະ ຄູສິລະປະ. ວິທະຍາໄລສິລະປະສຶກສາ, ກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ ໄດ້ເປີດຮັບສະໝັກນັກສຶກສາສົກຮຽນ 2024-2025 ມີຫຼັກສູດການສຶກສາດັ່ງນີ້: ຫຼັກສູດລະດັບອະນຸປະລິນຍາລະບົບ 12+2 ແຍກສາຍຮຽນຕາມສາຂາຄື ສິລະປະດົນຕີ ແລະ ສິລະປະກຳ. ຫຼັກສູດສ້າງຄູມັດທະຍົມລະດັບປະລິນຍາຕີ ລະບົບ 12+4 ຮຽນລວມສິລະປະດົນຕີ ແລະ ສິລະປະກຳ ເປັນຫຼັກສູດສ້າງຄູມັດທະຍົມລະດັບປະລິນຍາຕີ ສອນໄດ້ແຕ່ ມ.1 ຫາ ມ.7 ສາຂາວິຊາຄູສິລະປະສຶກສາ. ຫຼັກສູດຕໍ່ເນື່ອງລະດັບປະລິນຍາຕີ ສິລະປະສຶກສາ ພາກປົກກະຕິ 2 ປີ ແຍກສາຍຮຽນຕາມສາຂາຄື ສິລະປະດົນຕີ ແລະ ສິລະປະກຳ. ເລີ່ມຮັບສະໝັກແລ້ວຕັ້ງແຕ່ວັນທີ 1 ຫາ 30 ສິງຫາ 2024 ໃນຮູບແບບເຊິ່ງໜ້າ ແລະ ອອນລາຍ. ທ່ານສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ 020 222 85496, 020 996 56555. ວິທະຍາໄລສິລະປະສຶກສາ ສ້າງຄົນໃຫ້ເກັ່ງ, ດີ, ມີວິໄນ, ໃສ່ໃຈວັດທະນະທຳ.